ສະບາຍດີພີ່ນ້ອງ, ມື້ນີ້ຈະໄດ້ເປັນກ້ອຍເນື້ອຂົມໆ ແລ້ວກັນ ຜັກແກ້ມກໍຈະເປັນຜັກໜອກ ນີ້ຜັກກາດຫີນ ຫຼືວ່າຜັກກາດຕົດພີ່ນ້ອງເອີຍ. ກະທຽມ ຂອງຜັກກາດຕົດເພິ່ນເດີ. ມາ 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 ເອົາແລງນຳກັນ. ກ້ອຍເນື້ອ ກ້ອຍເນື້ອຂົມ ໜຽວໆ ພີ່ນ້ອງ ສົດໆ. ຜັກກາດຫີນ ຫຼືວ່າຜັກກາດຕົດນີ້ແຫຼະພີ່ນ້ອງ. ຕົກຕ້ອງເຂົາ. ແຊບໆ ເລີຍ. ນີ້ແລ້ວກໍຖືກເດ້ ດີ ອອກແລ້ວ. ເປັນຫຍັງ ຖືກລາງວັນທີ 1 ລາວຊິໃຫ້ເປັນແສນ. ເປັນດວງດີ. ອັນນີ້ເປັນຜັກບົວລະພາເນາະ ກິນກັບກ້ອຍນີ້ເຂົ້າກັນຄັກຄືຫຍັງ. ຈວດຄັກ ຍາວເລີຍບັກພິກ. ຕົວອ່ອນ. ແຕ່ລະວັນນັ້ນແຕ່ລະ ໄດ້ທີ່ໂອນມາໃຫ້ມັນກໍໄດ້. ເຂົ້າດີ. ຈັງຫວະຫາຍໃຈ ໂອ້ຍ ນ້ຳກ່ອນພີ່ນ້ອງ ຂຶ້ນດັງ ຈັງຫວະດີພໍດີ. ເອົາຜັກບົວລະພາຍຸບເຂົ້າຄັກຄືຫຍັງພີ່ນ້ອງ. ເຂົ້າໜຽວກໍໜຽວສົມຊື່ເດ້ພີ່ນ້ອງເອີຍ ຕິດອອກມື. ຊື່ເຂົ້າໜຽວ. ການກິນມັນຄ່ອຍງາມເລີຍ. ໂອ້ ເຂົາແຊບນະ. ຂອບຄຸນນະ. ກິນນຳກັນຫຼາຍຄົນພີ່ນ້ອງ ຫຍັບນຳກັນ. ເຂົ້າມາ ເຂົ້າມາ ເຂົ້າມາກ້ອງນີ້ ຖ້າເຄື່ອງໃນປ່ຽນ. ເຮີ້ຍ ຢ່ານະ. ເພ. ຜູ້ໃດ? ເຮົາບໍ່? ຄ່ອຍລົງເລີຍ. ຜັກຫຍັງພີ່ນ້ອງ? ໃບຕູມກາບໍ? ກໍບໍ່ຮູ້ ຮ້ອງຜິດບໍ ວ່າຮ້ອງຖືກ. ແຊບເດ້ ໂອ້ຍ ແຊບ. ຄັກຢູ່ກັບກ້ອຍເນື້ອ ຄັກເດ້ພີ່ນ້ອງ ຫອມໆ. ກິນກະທຽມຍົວເລີຍວ່ະ. ເບິດພີ່ນ້ອງ ເຫຼືອແຕ່ຈານ. ແຊບໆ ໄດ້ກ້ອຍເນື້ອ ຂອງມັກວ່າໄດ້. ນ້ຳມັນເຜັດ. ກ່ອນອື່ນກໍຝາກກົດໄລກົດແຊເດີພີ່ນ້ອງ ຝາກກົດຕິດຕາມແດ່ ກົດກະລິ່ງນຳ ເພື່ອການແຈ້ງເຕືອນ.